ພິທີປະກາດແຕ່ງຕັ້ງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ມອບຮັບໜ້າທີ່ລະຫວ່າງເຈົ້າແຂວງ ແລະ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າວັນທີ 22 ມັງກອນ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານຂອງທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີຕາງໜ້າຈາກສູນກາງ, ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ, ພະແນກການກົມກອງ, ອົງການຈັດຕັ້ງພາຍໃນແຂວງເຂົ້າຮ່ວມ. ອີງຕາມຍຸດທະສາດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມຂອງພັກ ແລະ ລັດຖະບານໃນໄລຍະໃໝ່ ໃຫ້ມີຄວາມໜັກແໜ້ນ, ໂດຍສະເພາະແມ່ນການປະກາດປັບປຸງລະບົບການຈັດຕັ້ງຢູ່ຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ ແລະ ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ. ໃນພິທີດັ່ງກ່າວ, ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີສະບັບເລກທີ 702/ນຍ ລົງວັນທີ 7 ພະຈິກ 2025 ວ່າດ້ວຍການແຕ່ງຕັ້ງທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ ເປັນປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ສະບັບເລກທີ 12 ແລະ 13 ວ່າດ້ວຍແຕ່ງຕັ້ງທ່ານ ບຸນລ້ຽງ ດວງສະເພົາທອງ ແລະ ທ່ານ ສົມໃຈ ຂຸນພະໄຊ ເປັນຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ. ຫຼັງຈາກນັ້ນກໍໄດ້ມີພິທີມອບດຳລັດຂອງນາຍົກລັດຖະມົນຕີໃຫ້ແກ່ປະທານຄະນະກຳມະການປົກຄອງແຂວງ ໂດຍເປັນກຽດຂຶ້ນມອບຂອງທ່ານນາງ ສີໄສ ລືເດດມູນສອນ ຫົວໜ້າຄະນະຈັດຕັ້ງສູນກາງພັກ ແລະ ປະທານຄະນະກຳມະການປົກຄອງແຂວງ ໄດ້ເປັນກຽດຂຶ້ນມອບຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງແຂວງທັງສອງທ່ານ. ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊຜູ້ເກົ່າ ແລະ ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊຜູ້ໃໝ່ ໂດຍການສ່ອງໜ້າທ່ານຫົວໜ້າຄະນະຈັດຕັ້ງສູນກາງພັກ ແລະ ການນຳຂອງແຂວງ, ແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ.